ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 24 ມັງກອນ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ແລະ ຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍລ່າມພາສາມື ເສັງຢ່າງ ເຢະຢ່າງ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳໄລຍະທຳອິດນີ້ໄປຕິດຕາມຂ່າວຈາກທາງທ້ອງຖິ່ນ, ໄປເລີ່ມທີ່ເມືອງນາໝໍ້ ແຂວງອຸດົມໄຊ, ປາຖະກະຖາຫວນຄືນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນໂອກາດນີ້, ການນຳເມືອງ ພ້ອມດ້ວຍສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ແລະ ພະນັກງານຫຼັກແຫຼ່ງ ກໍໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ແລະ ນັກຮົບປະຕິວັດທີ່ເສຍສະຫຼະເລືອດເນື້ອເພື່ອພາລະກິດການຕໍ່ສູ້ກູ້ຊາດ, ຍາດເອົາເອກະລາດມາສູ່ປະຊາຊົນລາວບັນດາເຜົ່າໄດ້ຢູ່ເຢັນເປັນສຸກ. ຈາກນັ້ນ, ສະຫາຍ ໄກເພັດ ອິນພູວຽງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ ໄດ້ເລົ່າມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ເຊິ່ງກອງທັບປະຊາຊົນລາວ ຫຼື ກອງທັບລາວອິດສະຫຼະໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 20 ມັງກອນ ປີ 1949 ຢູ່ເຂດລາວຮຸ່ງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາການໂດຍກົງ, ພາຍໃຕ້ການຊີ້ນຳນຳພາຂອງພັກທີ່ມີແນວທາງການເມືອງ ແລະ ການທະຫານອັນຖືກຕ້ອງ ແລະ ປະດິດສ້າງກອງທັບປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງ ແລະ ເສີມຂະຫຍາຍນ້ຳໃຈຮັກຊາດອັນສູງສົ່ງ ແລະ ການສືບທອດມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນບັນດາເຜົ່າ. ວີລະກຳອັນລ້ຳເລີດຈາລຶກໄວ້ໃນປຶ້ມຄຳປະຫວັດສາດຂອງຊາດ ແລະ ຂອງກອງທັບ. ກອງທັບປະຊາຊົນລາວໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກາຍເປັນກອງທັບປະຕິວັດທີ່ມີບັນດາກົມກອງເຫຼົ່າລົບ ພ້ອມກັບປະຊາຊົນລາວບັນດາເຜົ່າ ຜູ້ຮັກຊາດ, ສູ້ຮົບເດັດດ່ຽວອາດຫານ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງອົງອາດກ້າແກ່ນ ແລະ ຍາດໄດ້ໄຊຊະນະອັນໃຫຍ່ຫຼວງຂຶ້ນເລື້ອຍໆ. ຂົນຂວາຍມະຫາຊົນກໍ່ສ້າງຮາກຖານການເມືອງ ແລະ ເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່ ພາຍໃຕ້ການນຳພາອັນສະຫຼາດສ່ອງໃສເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນໄຊຊະນະລວມຂອງພາລະກິດຕໍ່ສູ້ເພື່ອຄວາມເປັນເອກະລາດຂອງປະເທດຊາດ, ເພື່ອອິດສະຫຼະພາບ ແລະ ຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ, ໄດ້ເຮັດສຳເລັດພາລະກຳປະຫວັດສາດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ນັ້ນແມ່ນການເອົາຊະນະກັບສັດຕູຜູ້ຮຸກຮານ, ສາມາດປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ໃນໂອກາດນີ້ຍັງໄດ້ຜ່ານມູນເຊື້ອວັນສ້າງຕັ້ງກອງບັນຊາການທະຫານແຂວງອຸດົມໄຊຄົບຮອບ 64 ປີ ແລະ ວັນສ້າງຕັ້ງກອງບັນຊາການທະຫານເມືອງນາໝໍ້ຄົບຮອບ 63 ປີຕື່ມອີກ. ສ່ວນທາງດ້ານແຂວງຜົ້ງສາລີ, ທາງຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ກໍໄດ້ລົງໄປເຄື່ອນໄຫວເຮັດວຽກຢູ່ທີ່ພະແນກສາທາລະນະສຸກຂອງທາງແຂວງຜົ້ງສາລີ. ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ລົງເຄື່ອນໄຫວ ແລະ ຊີ້ນຳວຽກງານສາທາລະນະສຸກແຂວງຜົ້ງສາລີ, ໂດຍໄດ້ຮັບການຕ້ອນຮັບຈາກທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພະແນກ ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກສາທາລະນະສຸກແຂວງຜົ້ງສາລີເຂົ້າຮ່ວມ. ທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານສາທາລະນະສຸກແຂວງໄລຍະຜ່ານມາ, ເຊິ່ງທົ່ວແຂວງມີສະຖານທີ່ບໍລິການດ້ານສຸຂະພາບທັງໝົດ 60 ແຫ່ງ, ໂຮງໝໍແຂວງໜຶ່ງແຫ່ງ ມີ 70 ຕຽງນອນ, ໂຮງໝໍທະຫານແຂວງໜຶ່ງແຫ່ງ ມີ 30 ຕຽງນອນ, ໂຮງໝໍເມືອງຫົກແຫ່ງ ມີ 110 ຕຽງນອນ, ສຸກສາລາ 52 ແຫ່ງ ມີ 156 ຕຽງນອນ, ມີຫ້ອງກວດພະຍາດຈຳນວນໜຶ່ງ, ມີຮ້ານຂາຍຢາ 71 ຮ້ານ, ມີພະນັກງານລັດຖະກອນທັງໝົດ 573 ຄົນ, ຍິງ 380 ຄົນ, ພະນັກງານອາສາສະໝັກ 110 ຄົນ, ມີອາສາສະໝັກບ້ານທີ່ເຄື່ອນໄຫວ 1065 ຄົນ, ຍິງ 462 ຄົນ. ໄລຍະຜ່ານມາ, ຄະນະພະແນກໄດ້ເອົາໃຈໃສ່ຊີ້ນຳນຳພາໃນການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກ, ໂດຍການຮັບປະກັນການສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ ແລະ ຍຸຕິທຳເທື່ອລະກ້າວ, ເພື່ອແນໃສ່ໃຫ້ປະຊາຊົນບັນດາເຜົ່າ ເຂົ້າເຖິງການບໍລິການຕາມເຈັດແຜນງານທີ່ກະຊວງສາທາລະນະສຸກວາງອອກ, ເຊິ່ງຕີລາຄາການບັນລຸຄາດໝາຍ 11 ຕົວຊີ້ວັດ ປະຈຳປີ 2025 ມີເຈັດຕົວຊີ້ວັດທີ່ສາມາດບັນລຸ ແລະ ມີສີ່ຕົວຊີ້ວັດທີ່ບໍ່ສາມາດບັນລຸ. ພ້ອມນີ້ບັນດາທ່ານທີ່ເຂົ້າຮ່ວມ ໄດ້ມີຄຳເຫັນແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານສາທາລະນະສຸກນຳກັນ. ໃນໂອກາດນີ້ ທ່ານ ໂອຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງພະແນກສາທາລະນະສຸກປະຕິບັດໄດ້ໃນໄລຍະທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນມູນເຊື້ອການປະຕິບັດ ກາຍເປັນແຂວງເຕົ້າໂຮມ, ເປັນແຂວງວິລະຊົນ ແລະ ສະພາບການສ້າງສາພັດທະນາແຂວງຜົ້ງສາລີຈົນເຖິງປັດຈຸບັນ, ພ້ອມທັງເນັ້ນໃຫ້ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນອຸ່ນອຽນ, ເຊື່ອໝັ້ນຕໍ່ການນຳພາຂອງພັກ, ນຳໃຊ້ຄົນດີຄົນເກັ່ງ, ພັດທະນາບຸກຄະລາກອນ, ຍ້ອງຍໍຜູ້ມີຜົນງານ ແລະ ປະຕິບັດຕໍ່ຜູ້ລະເມີດ, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ມີແບບແຜນນຳພາ ໂດຍເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຮ່ວມຊີວິດພັກເປັນປົກກະຕິ, ປັບປຸງແບບແຜນວິທີເຮັດວຽກ, ມີການປະຊຸມສະຫຼຸບວຽກງານ ແລະ ສ້າງແຜນຈັດຕັ້ງປະຕິບັດເປັນແຕ່ລະໄລຍະ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ໄປທາງແຂວງຫຼວງພະບາງ, ນັກສຶກສາໂຮງຮຽນການເມືອງ ແລະ ການປົກຄອງຂອງແຂວງຫຼວງພະບາງ ໄດ້ເຊື່ອມຊຶມເອກະສານກ່ຽວກັບການເລືອກຕັ້ງ. ໂດຍການເປັນປະທານຂອງທ່ານປະລິນຍາເອກ ພູທອນ ຫຼວງວິໄລ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຫຼວງພະບາງ, ມີບັນດາຄູອາຈານ ແລະ ນັກສຶກສາທຸກຂັ້ນພາຍໃນໂຮງຮຽນການເມືອງ ແລະ ການປົກຄອງແຂວງເຂົ້າຮ່ວມ. ທ່ານປະລິນຍາເອກ ພູທອນ ຫຼວງວິໄລ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ມີຄວາມໝາຍສຳຄັນຫຼາຍ ເພາະຈະໄດ້ພ້ອມກັນຮັບຮູ້ ແລະ ເຊື່ອມຊຶມສີ່ບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງ ເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ຈະໄດ້ດຳເນີນການປອດບັດເລືອກຕັ້ງໃນວັນທີ 22 ເດືອນກຸມພາ ປີ 2026 ທີ່ຈະມາເຖິງນີ້ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ພາຍໃຕ້ຄວາມຖືກຕ້ອງສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ, ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈແຈ້ງທີ່ເປັນເອກະພາບກັນຕໍ່ກັບວຽກງານການເລືອກຕັ້ງ, ເພື່ອໃຫ້ພະນັກງານຫຼັກແຫຼ່ງໄດ້ນຳເອົາເອກະສານທີ່ໄດ້ຮັບການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ໄປຜັນຂະຫຍາຍຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ສອດຄ່ອງກັບຈຸດພິເສດຂອງແຕ່ລະພາກສ່ວນ, ເພື່ອເສີມຂະຫຍາຍສິດປະຊາທິປະໄຕ ແລະ ສິດເປັນເຈົ້າຕົນເອງທີ່ຖືກຕ້ອງຕາມກົດໝາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອເຮັດໃຫ້ການເລືອກຕັ້ງໃນຄັ້ງນີ້ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ ແລະ ເອກະສານແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ. ເມືອງປະທຸມພອນ ແຂວງຈຳປາສັກ ໄດ້ມີການຈັດຝຶກອົບຮົມໃຫ້ແກ່ທາງຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ຂັ້ນບ້ານ ເພື່ອຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ກອງປະຊຸມດັ່ງກ່າວໄດ້ຮັບກຽດການເປັນປະທານໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ. ເຂົ້າຮ່ວມກອງປະຊຸມມີທ່ານຮອງເລຂາພັກເມືອງ, ປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງ, ຄະນະບໍລິຫານງານພັກເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງ, ເລຂາພັກຮາກຖານກຸ່ມບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະພັກບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ກ່າວວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເທື່ອນີ້ ເປັນການສືບຕໍ່ ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ຖືເອົາການເລືອກຕັ້ງເທື່ອນີ້ ເປັນບັ້ນຊຸກຍູ້ການປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງລະບົບການເມືອງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເລືອກເຟ້ນ, ສັບຊ້ອນ ແລະ ບັນຈຸສະມາຊິກພັກ, ພະນັກງານລັດຖະກອນ ເຂົ້າຮັບຜິດຊອບວຽກງານຕ່າງໆ, ເຮັດໃຫ້ການຈັດຕັ້ງທຸກຂັ້ນໃນລະບົບການເມືອງມີຄວາມເຂັ້ມແຂງໜັກແໜ້ນ, ສາມາດປະຕິບັດໜ້າທີ່ວຽກງານການເມືອງຂອງຕົນໃນໄລຍະໃໝ່ຢ່າງມີປະສິດທິພາບ ແລະ ປະສິດທິຜົນ. ການເລືອກຕັ້ງເທື່ອນີ້ ເປັນໜ້າທີ່ການເມືອງ, ເປັນພັນທະ ແລະ ຄວາມຮັບຜິດຊອບໂດຍກົງຂອງທຸກກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ສະມາຊິກພັກ, ພະນັກງານລັດຖະກອນ, ເຊິ່ງອົງຄະນະພັກທຸກຂັ້ນຕ້ອງເພີ່ມທະວີການນຳພາ, ຊີ້ນຳກະກຽມ ແລະ ການດຳເນີນເລືອກຕັ້ງໃຫ້ບັນລຸຜົນສຳເລັດຕາມຈຸດປະສົງຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ ແລະ ເຊື່ອມຊຶມເອກະສານທີ່ສຳຄັນຫຼາຍສະບັບ ເຊັ່ນ ມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີວິທີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງ, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງ, ເອກະສານເຊື່ອມຊຶມ ແລະ ເສີມຂະຫຍາຍໃນການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນເມືອງປະທຸມພອນ ແລະ ເອກະສານແນະນຳກ່ຽວກັບການແຕ່ງຕັ້ງບັນດາອະນຸກຳມະການຄະນະກຳມະການເລືອກຕັ້ງຂັ້ນເມືອງ, ການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ແຕ່ງຕັ້ງຄະນະກຳມະການ. ທັງນີ້ກໍເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາຄັ້ງນີ້ສຳເລັດຕາມແຜນການທີ່ວາງໄວ້. ຄະນະກຳມະການເລືອກຕັ້ງຂັ້ນແຂວງລົງເຜີຍແຜ່ເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງໄຊສົມບູນຊຸດທີ 5 ທີ່ກອງບັນຊາການປ້ອງກັນຄວາມສະຫງົບຂອງແຂວງ. ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ, ມີທ່ານພັນເອກ ວິໄລແກ້ວ ວິໄລຫົງ ຄະນະປະຈຳພັກ, ຮອງເລຂາຄະນະພັກ ກອງບັນຊາການປ້ອງກັນຄວາມສະຫງົບແຂວງ, ຕະຫຼອດຮອດນາຍ ແລະ ພົນຕຳຫຼວດໃນກອງບັນຊາການປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ໃນໂອກາດທີ່ທ່ານນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນກ່າວເປີດກອງປະຊຸມ, ເຊິ່ງຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນ ແລະ ເນື້ອໃນຈິດໃຈຂອງເອກະສານທີ່ກ່ຽວຂ້ອງກັບການເລືອກຕັ້ງ, ແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງໃນກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນ ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວຽກງານການເມືອງດັ່ງກ່າວ, ຊຶ່ງແມ່ນການນຳໃຊ້ສິດປະຊາທິປະໄຕຂອງຕົນ ໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນເຂົ້າໄປບໍລິຫານປະເທດ ແລະ ທ້ອງຖິ່ນ. ໂອກາດນີ້ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຈຳນວນສີ່ສະບັບ ເປັນຕົ້ນແມ່ນ ເຊື່ອມຊຶມຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊື່ອມຊຶມການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໂອກາດນີ້ ປະທານກອງປະຊຸມຍັງໄດ້ເນັ້ນໜັກໃຫ້ກຳລັງປ້ອງກັນຄວາມສະຫງົບແຂວງ ເພີ່ມທະວີຄວາມຮັບຜິດຊອບໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕະຫຼອດໄລຍະການກະກຽມຈົນຮອດມື້ລົງຄະແນນສຽງ ເພື່ອຮັບປະກັນໃຫ້ການເລືອກຕັ້ງໃນຂອບເຂດເລືອກຕັ້ງທີ 18 ແຂວງໄຊສົມບູນ ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ທາງດ້ານຄະນະກຳມະການເລືອກຕັ້ງຂັ້ນແຂວງໄດ້ລົງເຜີຍແຜ່ເຊື່ອມຊຶມເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຊຸດທີ 10 ພ້ອມກັບສະມາຊິກສະພາປະຊາຊົນຂັ້ນແຂວງ ແຂວງໄຊສົມບູນຊຸດທີ 5 ໃຫ້ແກ່ທາງສະມາຊິກພັກ, ພະນັກງານຫຼັກແຫຼ່ງເຂດເສດຖະກິດ. ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ, ຮອງຫົວໜ້າອະນຸກຳມະການໂຄສະນາ ປຸກລະດົມຂະບວນການ, ມີຫົວໜ້າ, ຮອງຫົວໜ້າພະແນກການຂົງເຂດເສດຖະກິດ, ບັນດາທະນາຄານ, ລັດວິສາຫະກິດ, ບໍລິສັດໂທລະຄົມມະນາຄົມ ແລະ ການສື່ສານ, ຕະຫຼອດຮອດພະນັກງານຕຳແໜ່ງປະເພດ 5 ຂຶ້ນໄປເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຈຳນວນສີ່ສະບັບ ເປັນຕົ້ນແມ່ນ ເຊື່ອມຊຶມຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດ ເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊື່ອມຊຶມການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5. ທັງນີ້ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນ ແລະ ເນື້ອໃນຈິດໃຈຂອງເອກະສານທີ່ກ່ຽວຂ້ອງກັບການເລືອກຕັ້ງໃຫ້ພະນັກງານລັດຖະກອນ, ນັກທຸລະກິດ ແລະ ຜູ້ປະກອບການໃນຂົງເຂດເສດຖະກິດ ກຳໄດ້ເນື້ອໃນຈິດໃຈ, ຫຼັກການ ແລະ ຂັ້ນຕອນຂອງການເລືອກຕັ້ງ, ຊຶ່ງແມ່ນການສ້າງຄວາມເຂົ້າໃຈກ່ຽວກັບສິດ ແລະ ພັນທະຂອງພົນລະເມືອງລາວໃນການເລືອກເອົາຕົວແທນຂອງຕົນເຂົ້າໃນອົງການອຳນາດລັດ ແລະ ພ້ອມທັງເປັນການປຸກລະດົມໃຫ້ທຸກພາກສ່ວນໃນຂົງເຂດເສດຖະກິດມີສ່ວນຮ່ວມຢ່າງຕັ້ງໜ້າ, ຮັບປະກັນໃຫ້ການເລືອກຕັ້ງທີ່ຈະມາເຖິງດຳເນີນໄປດ້ວຍຄວາມສະຫງົບ, ປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ໄປຕິດຕາມທີ່ກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 5 ສະໄໝທີ 9. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຮັບຟັງການຜ່ານແຜນດຳເນີນງານປະຈຳປີ 2026 ຂອງຄະນະບໍລິຫານງານພັກເມືອງສະໄໝທີ 9 ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີຜ່ານມາ, ເມືອງພຽງແມ່ນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ຊີ້ນຳກອງຫຼອນແຕ່ລະເຂດ ອອກເຄື່ອນໄຫວຂອບເຂດຮັບຜິດຊອບ, ພ້ອມທັງສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມຢ່າງຕັ້ງໜ້າ, ໂດຍສະເພາະແມ່ນລົງຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ໃນດ້ານຕ່າງໆ. ວຽກງານເສດຖະກິດໄດ້ສຸມໃສ່ໃນການຄົ້ນຄວ້າທ່າແຮງບົ່ມຊ້ອນເຂົ້າໃນການພັດທະນາເສດຖະກິດຢ່າງຕັ້ງໜ້າ, ເຮັດໃຫ້ເສດຖະກິດຂອງເມືອງມີການຂະຫຍາຍຕົວໃນລະດັບເກືອບ 7 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸ 1,800 ກວ່າຕື້ກີບ, ສະເລ່ຍໃສ່ຫົວຄົນໜຶ່ງໄດ້ 28 ລ້ານກວ່າກີບຕໍ່ຄົນຕໍ່ປີ, ໂດຍສາມາດຈັດເກັບລາຍຮັບໄດ້ທັງໝົດ 7 ຕື້ກວ່າກີບ, ລື່ນແຜນການປີ 20 ກວ່າສ່ວນຮ້ອຍ, ສາມາດຜະລິດເຂົ້າໄດ້ທັງໝົດ 39 ພັນກວ່າໂຕນ, ສະເລ່ຍໃສ່ຫົວຄົນໜຶ່ງໄດ້ 600 ກວ່າກິໂລຕໍ່ຄົນຕໍ່ປີ. ການປູກພືດເປັນສິນຄ້າປະຕິບັດໄດ້ 19 ພັນກວ່າເຮັກຕາ, ຜົນຜະລິດໄດ້ທັງໝົດ 4 ແສນກວ່າໂຕນ. ການປູກພືດສະບຽງອາຫານປະຕິບັດໄດ້ 800 ກວ່າເຮັກຕາ, ຜົນຜະລິດໄດ້ 4,700 ກວ່າໂຕນ. ການລ້ຽງສັດກໍໄດ້ມີການຂະຫຍາຍຕົວ, ສາມາດຕອບສະໜອງຊີ້ນ, ໄຂ່ ແລະ ປາ, ສະເລ່ຍໃສ່ຫົວຄົນໜຶ່ງໄດ້ 50 ກວ່າກິໂລຕໍ່ຄົນຕໍ່ປີ. ອັນພົ້ນເດັ່ນແມ່ນໄດ້ຊຸກຍູ້ປະຊາຊົນບັນດາເຜົ່າ ປະກອບສ່ວນທຶນຮອນເຂົ້າໃນການກໍ່ສ້າງເສັ້ນທາງຊອຍເບຕົງຢູ່ພາຍໃນບ້ານຂອງຕົນ ໄດ້ທັງໝົດເກົ້າບ້ານ, ມີ 10 ເສັ້ນ, ຍາວ 2,000 ກວ່າແມັດ, ລວມມູນຄ່າ 2 ຕື້ກວ່າກີບ. ດ້ານວັດທະນະທຳສັງຄົມກໍມີຫຼາຍດ້ານໄດ້ບັນລຸຕາມຄາດໝາຍ. ແລະ ໃນໂອກາດນີ້ ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນ ເພື່ອພ້ອມກັນຊອກຫາວິທີແກ້ໄຂບັນດາດ້ານອ່ອນທີ່ຍັງຄົງຄ້າງ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍ ອາເມ ຊົງເຢເລັງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຄະນະບໍລິຫານງານພັກເມືອງພຽງໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍ ແລະ ການນຳພາທີ່ຖືກຕ້ອງຂອງພັກ, ສ້າງໃຫ້ໄດ້ຄວາມສາມັກຄີເປັນປຶກແຜ່ນ, ຂ ອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນສັງຄົມ ເພື່ອພ້ອມການຈັດຕັ້ງປະຕິບັດໜ້າທີ່ການເມືອງ ກໍຄືແຜນພັດທະນາເສດຖະກິດສັງຄົມໃຫ້ບັນລຸຕາມຄາດໝາຍ ຕາມແຜນຍຸດທະສາດຂອງເມືອງທີ່ວ່າ ສ້າງເມືອງພຽງໃຫ້ເປັນເມືອງຜະລິດສະບຽງອາຫານ ຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ແລະ ໃນໂອກາດດຽວກັນນີ້ ກໍໄດ້ມີພິທີປະກາດບົ່ງຕົວແຕ່ງຕັ້ງກຳມະການພັກເມືອງຈຳນວນສອງສະຫາຍຕື່ມອີກ. ມາຕໍ່ທີ່ນິທັດສະການວາງສະແດງຜົນງານວິຊາການ ແລະ ລາຍງານຜົນຂອງການຄົ້ນຄວ້າວິໄຈປະຈຳສົກຮຽນ 2025-2026 ຂອງທາງວິທະຍາໄລຄູປາກເຊ. ໃນພິທີ, ທ່ານ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ກ່າວວ່າ ການຈັດງານນິທັດສະການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່ໆ, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ, ເພື່ອນຳມາໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມດຽວກັນກໍເປັນການປຸກລະດົມໃຫ້ທຸກຄົນເຫັນໄດ້ຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ. ໂດຍເນັ້ນໃສ່ການປະຕິບັດຫຼັກການ 3R Redo, Reuse and Recycle ໃຊ້ໜ້ອຍ, ໃຊ້ຊ້ຳ ແລະ ກັບມານຳໃຊ້ໃໝ່, ໂດຍສະເພາະແມ່ນນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ໄຂບັນຫາທາງສັງຄົມ ແລະ ການພັດທະນາການສຶກສາ. ງານດັ່ງກ່າວນີ້ແມ່ນການລວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳກິດຈະກຳການຮຽນການສອນໃນແຕ່ລະສາຂາວິຊາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດຖຸທີ່ເສດເຫຼືອ, ນຳມາໃຊ້ໃຫ້ເປັນງົບປະມານຕາມຄວາມຄິດ ຄອນເຊັບຂອງງານ. ນອກຈາກນີ້ຍັງໄດ້ເຊີນເອົາບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນນຳສະເໜີ. ໃນໂອກາດທີ່ເຂົ້າຮ່ວມໃນພິທີ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຍິ່ງ ກໍຄືການສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ. ເພາະງານຄັ້ງນີ້ນອກຈາກເປັນການຍົກບົດບາດຄູອາຈານຕາມທິດທາງຂອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມກັນປະດິດສ້າງໃໝ່ໆ ມາເຜີຍແຜ່ ສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ. ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ເປີດຝຶກອົບຮົມໃຫ້ແກ່ມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວຊຸດທີ 2 ປີ 2025. ການເປີດຮ່ຳຮຽນໃນຄັ້ງນີ້ແມ່ນໄດ້ປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກເມືອງ ເມືອງບໍລິຄັນ ສະບັບເລກທີ 02/ຄປພມ ລົງວັນທີ 6 ມັງກອນ 2026 ວ່າດ້ວຍການເປີດຮ່ຳຮຽນສະໜັບສະໜູນ ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ມະຫາຊົນຜູ້ກ້າວໜ້າ, ການເສີມເສີມເອກະສານ, ເປົ້າໝາຍການຂະຫຍາຍພັກປະຊາຊົນປະຕິວັດລາວ, 13 ຄຳຖາມ, 13 ຄຳຕອບ ໃຫ້ມະຫາຊົນຜູ້ກ້າວໜ້າ ໄດ້ຮັບຮູ້ ແລະ ເຂົ້າໃຈເຖິງແນວທາງນະໂຍບາຍຂອງພາກລັດຂັ້ນເທິງວາງອອກ ໃນການຊີ້ນຳນຳພາປວງຊົນລາວທັງຊາດຕໍ່ສູ້ຍາດເອົາເອກະລາດອະທິປະໄຕຂອງຊາດ ແລະ ສິດເປັນເຈົ້າຂອງປະຊາຊົນ, ນຳພາການສ້າງສາພັດທະນາປະເທດຊາດໃຫ້ວັດທະນາຖາວອນ. ແລະ ໃນຕອນທ້າຍຂອງພິທີຍັງໄດ້ມອບໃບຢັ້ງຢືນໃຫ້ມະຫາຊົນຜູ້ກ້າວໜ້າທີ່ໄດ້ຜ່ານການຝຶກອົບຮົມ ແລະ ໄດ້ເນັ້ນໃຫ້ມະຫາຊົນທີ່ກ້າວໜ້າຈົ່ງໄດ້ພ້ອມກັນເອົາໃຈໃສ່ປະຕິບັດຕາມລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ກາຍເປັນສະມາຊິກພັກທີ່ເຂັ້ມແຂງໃນຕໍ່ໜ້າ. ໄດ້ມີພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍ ໃຫ້ແກ່ບຸກຄົນທີ່ດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ລາວ-ມຽນມາ. ໃນວັນທີ 22 ມັງກອນ 2026 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ຫຼື ICTC ໄດ້ຈັດພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ບຸກຄົນດີເດັ່ນ ທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ. ໂດຍ ໂດຍໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ. ພິທີດັ່ງກ່າວເປັນການຍ້ອງຍໍຜູ້ທີ່ມີຜົນງານດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນ, ໂດຍສະເພາະວຽກງານຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກລະບຽບຕາມບໍລິເວນຊາຍແດນລາວ-ຫວຽດນາມ ນັບແຕ່ປີ 2013 ຫາ 2023. ເຊິ່ງການແກ້ໄຂບັນຫານີ້ແມ່ນບົນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ລາວ-ຫວຽດນາມ ເປັນພື້ນຖານ, ເປັນການແກ້ໄຂບັນຫາພິເສດສະເພາະກໍລະນີໃຫ້ແກ່ປະຊາຊົນທີ່ຢູ່ລຽບຕາມບໍລິເວນສອງຟາກຊາຍແດນເທົ່ານັ້ນ. ພ້ອມນີ້ກໍໄດ້ຍ້ອງຍໍວຽກງານສຳຫຼວດ, ບູລະນະ ແລະ ກໍ່ສ້າງຫຼັກໝາຍຊາຍແດນຮ່ວມລາວ-ມຽນມາຄັ້ງທີ 6 ໃນຕົ້ນປີ 2024. ຜົນສຳເລັດຂອງທັງສອງວຽກງານດັ່ງກ່າວໄດ້ປະກອບສ່ວນອັນສຳຄັນເຂົ້າໃນການຄຸ້ມຄອງຊາຍແດນໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ລະຫວ່າງປະຊາຊົນສອງຟາກຊາຍແດນ ແລະ ຊຸກຍູ້ການພັດທະນາຕາມບໍລິເວນຊາຍແດນ. ໃນໂອກາດນີ້, ສະຫາຍ ທອງສະຫວັນ ພົມວິຫານ ໄດ້ໃຫ້ກຽດປະດັບຫຼຽນໄຊແຮງງານຊັ້ນ 2 ໃຫ້ແກ່ຜູ້ທີ່ມີຜົນງານຊາຍແດນລາວ-ຫວຽດນາມ ຈຳນວນແປດສະຫາຍ, ປະດັບຫຼຽນໄຊແຮງງານຊັ້ນ 3 ຈຳນວນ 77 ສະຫາຍ, ຫຼຽນກາແຮງງານຈຳນວນທັງໝົດ 139 ສະຫາຍ, ສ່ວນຊາຍແດນລາວ-ມຽນມາ ໄດ້ມອບຫຼຽນກາໃຫ້ຈຳນວນ 40 ສະຫາຍ, ມອບໃບຍ້ອງຍໍຂັ້ນລັດຖະບານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ ຈຳນວນ 163 ສະຫາຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນເຮົາຈະພັກກ່ອນ ແລະ ຫຼັງຈາກເຄົາລົບທຸງຊາດແລ້ວ ກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີຂ່າວກ່ຽວກັບພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ພ້ອມກັບຂ່າວອື່ນໆ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ, ເປັນຮີໂຣ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກຣ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກວິວມາ ສິງກະໂປ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກວິວມາ ສິງກະໂປ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ໄປຕິດຕາມທີ່ແຈ້ງການຂອງກະຊວງການຕ່າງປະເທດ ກ່ຽວກັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026. ໂດຍຕອບສະໜອງຕາມຄຳເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026 ເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ມາເບິ່ງທີ່ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍພິທີມອບຮັບນີ້ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍກົມການເມືອງສູນກາງພັກ, ສະຫາຍໃນຄະນະບໍລິຫານງານສູນກາງພັກ ສູນກາງແນວລາວສ້າງຊາດ ພ້ອມດ້ວຍສະມາຊິກພັກ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ກໍໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງຕົນ ຕະຫຼອດໄລຍະ 5 ປີທີ່ຜ່ານມາ. ຈາກນັ້ນຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ແລະ ສະບັບເລກທີ 05/ກມສພ ວ່າດ້ວຍການອະນຸມັດໃຫ້ພະນັກງານບຳນານ ໃຫ້ແກ່ພະນັກງານການນຳຂັ້ນສູງໃນຂົງເຂດອົງການແນວລາວສ້າງຊາດອອກພັກການຮັບອຸດໜູນບຳນານຈຳນວນສອງສະຫາຍ ຄື ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ແລະ ສະຫາຍ ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ອອກພັກການຮັບອຸດໜູນບຳນານຕາມລະບຽບຫຼັກການ. ພ້ອມກັນນັ້ນກໍໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ຄື ຍົກຍ້າຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ຮັບໜ້າທີ່ໃໝ່ເປັນເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ຕາມມະຕິຕົກລົງເລກທີ 10/ກມສພ. ໃຫ້ກຽດມອບຂໍ້ຕົກລົງອະນຸມັດອອກພັກການຮັບອຸດໜູນບຳນານ ແລະ ມອບຂໍ້ຕົກລົງແຕ່ງຕັ້ງເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່ ໂດຍແມ່ນສະຫາຍ ທອງລຸນ ສີສຸລິດ ແລະ ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ເກົ່າ ແລະ ສະຫາຍ ກີແກ້ວ ໄຂຄຳພິທູນ ເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່. ໃນໂອກາດດັ່ງກ່າວນີ້ ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ໄດ້ຕີລາຄາສູງຕໍ່ກັບການນຳພາຊີ້ນຳຂອງທາງຄະນະພັກຄະນະນຳຂອງສູນກາງແນວລາວສ້າງຊາດຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງມີຜົນງານຫຼາຍດ້ານທີ່ພົ້ນເດັ່ນ. ໃນນັ້ນ ສະຫາຍເອງກໍໄດ້ເນັ້ນໜັກໃຫ້ຫຼາຍບັນຫາ, ໂດຍສະເພາະກໍແມ່ນຕໍ່ກັບການແຕ່ງຕັ້ງສະຫາຍ ກີແກ້ວ ໄຂຄຳພິທູນ ເປັນເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່ໃນຄັ້ງນີ້, ເຊິ່ງສະຫາຍແມ່ນພະນັກງານຫຼັກແຫຼ່ງທີ່ມີຄວາມຮູ້ຄວາມສາມາດໃນການນຳພາຊີ້ນຳ. ເຊື່ອໝັ້ນວ່າສະຫາຍຈະຮ່ວມກັບບັນດາພະນັກງານສະມາຊິກພັກ ພ້ອມກັນຍູ້ແຮງຂະບວນການໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ອົງການແນວລາວສ້າງຊາດມີໜ້າທີ່ໃນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຜັນຂະຫຍາຍແນວທາງຂອງພັກໃຫ້ເປັນຮູບປະທຳ, ເສີມຂະຫຍາຍມະຫາສາມັກຄີຢ່າງກວ້າງຂວາງໜັກແໜ້ນຂຶ້ນກວ່າເກົ່າ. ແນວລາວສ້າງຊາດຕ້ອງໄດ້ບຸກບືນຂຶ້ນ ເພື່ອເຮັດໃຫ້ແນວທາງຂອງພັກໄດ້ຜັນຂະຫຍາຍຢ່າງເປັນຮູບປະທຳ ແລະ ສືບຕໍ່ຮັກສາຄວາມສາມັກຄີພາຍໃນພັກໃຫ້ມີຄວາມໜັກແໜ້ນຂຶ້ນກວ່າເກົ່າ, ມີຄວາມເປັນເອກະພາບກັນສູງ ແລະ ສືບຕໍ່ ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ຕ້ອງເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດປອດໃສ, ຂາວສະອາດ ແລະ ມີຄວາມບໍລິສຸດ, ຊື່ສັດ, ຈົງຮັກພັກດີຕໍ່ພັກຕໍ່ປະຊາຊົນຢ່າງເປັນປົກກະຕິ, ສືບຕໍ່ໃນການເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານຂອງແນວລາວສ້າງຊາດໃຫ້ມີຄວາມກ້າວໜ້າ ແລະ ທັນສະໄໝ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເນັ້ນໃຫ້ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ຕອບສະໜອງຄວາມຕ້ອງການຂອງຕະຫຼາດທັງພາຍໃນ ແລະ ຕ່າງປະເທດ ໃນໂອກາດເຂົ້າຮ່ວມກອງປະຊຸມວິຊາການວຽກແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025. ໃນວັນທີ 23 ມັງກອນ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ເອົາໃຈໃສ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ຖືກຮັບຮູ້ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດ ທັງພາຍໃນ ແລະ ຕ່າງປະເທດ, ໂດຍຕ້ອງເຮັດເປັນລະບົບຢ່າງແຂງແຮງກັບຫົວໜ່ວຍແຮງງານທີ່ເປັນຜູ້ນຳໃຊ້ແຮງງານຕົວຈິງ, ໂດຍໃຫ້ຫົວໜ່ວຍແຮງງານເຫຼົ່ານີ້ໄດ້ເຂົ້າມາມີສ່ວນຮ່ວມໃນການສ້າງແຜນຄວາມຕ້ອງການ ແລະ ການພັດທະນາສີມືແຮງງານໃຫ້ຫຼາຍຂຶ້ນ ແລະ ຮັບເອົາແຮງງານທີ່ໄດ້ຜ່ານການຝຶກທີ່ມີຄຸນນະພາບເຂົ້າສູ່ຕຳແໜ່ງງານເລີຍ, ເຮັດໃຫ້ຜູ້ອອກແຮງງານໄດ້ຝຶກທັກສະຄວາມຊຳນານ ໃຫ້ມີຄວາມຊຳນານ, ມີລະບຽບວິໄນ, ມີວຽກເຮັດງານທຳທີ່ໝັ້ນທ່ຽງ, ມີລາຍຮັບສາມາດເພິ່ງຕົນເອງ ແລະ ລ້ຽງຄອບຄົວໄດ້. ເອົາໃຈໃສ່ພັດທະນາລະບົບຖານຂໍ້ມູນຂ່າວສານຕະຫຼາດແຮງງານໃຫ້ເປັນເຄື່ອງມື, ເປັນກົນໄກດັດສົມລະຫວ່າງຄວາມຕ້ອງການ ແລະ ການສະໜອງກຳລັງແຮງງານຂະແໜງເສດຖະກິດສັງຄົມ ແລະ ສາມາດເຊື່ອມຕໍ່ລະບົບຖານຂໍ້ມູນແຮງງານກັບລະບົບຖານຂໍ້ມູນອື່ນໆ ເປັນຕົ້ນ ຖານຂໍ້ມູນອາກອນເງິນເດືອນໃຫ້ເປັນລະບົບ, ພັດທະນາລະບົບປົກປ້ອງສັງຄົມໃຫ້ມີຄວາມເຂັ້ມແຂງ ເພື່ອປະຕິບັດນະໂຍບາຍສັງຄົມຂອງລັດຜ່ານລະບົບປົກປ້ອງສັງຄົມ ໃຫ້ສາມາດບໍລິການຕໍ່ປະຊາຊົນທີ່ດ້ອຍໂອກາດ, ຜູ້ທຸກຍາກ, ຜູ້ປະສົບໄພພິບັດຕ່າງໆ, ພະນັກງານທີ່ມີຜົນງານໃນພາລະກິດປະຕິວັດ, ຜູ້ອອກແຮງງານພາກວິສາຫະກິດ ແລະ ຜູ້ປະກອບອາຊີບອິດສະຫຼະສ່ວນບຸກຄົນທີ່ມີປະສິດທິພາບທີ່ດີຂຶ້ນ, ໂດຍຕ້ອງສຸມໃສ່ພັດທະນາລະບົບປະກັນສັງຄົມໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ແນໃສ່ເຮັດໃຫ້ຜູ້ອອກແຮງງານສາມາດເຂົ້າເຖິງການປະກັນຕົນ ແລະ ເຂົ້າເຖິງການບໍລິການປະກັນສັງຄົມທີ່ມີປະສິດທິຜົນ ແລະ ກວ້າງຂວາງກວ່າເກົ່າ, ສ້າງສິ່ງອຳນວຍຄວາມສະດວກໃຫ້ຜູ້ອອກແຮງງານນອກລະບົບຕາມກຸ່ມອາຊີບຕ່າງໆ ໃນຂັ້ນທ້ອງຖິ່ນໄດ້ເຂົ້າຮ່ວມລະບົບປະກັນສັງຄົມແບບສະໝັກໃຈໃຫ້ຫຼາຍຂຶ້ນ, ພ້ອມທັງປັບປຸງກົນໄກການຄຸ້ມຄອງ ແລະ ບໍລິຫານກອງທຶນປະກັນສັງຄົມແຫ່ງຊາດ ມີຄວາມໂປ່ງໃສ, ຍືນຍົງ, ສາມາດຕອບສະໜອງການບໍລິການທີ່ມີຄຸນນະພາບ ແລະ ວ່ອງໄວ, ພັດທະນາລະບົບສະຫວັດດີການສັງຄົມໃຫ້ສາມາດປະຕິບັດນະໂຍບາຍຊ່ວຍເຫຼືອສົງເຄາະ ແລະ ບັນເທົາທຸກໃຫ້ປະຊາຊົນທີ່ທຸກຍາກ, ດ້ອຍໂອກາດ ແລະ ຜູ້ປະສົບໄພພິບັດຕ່າງໆ, ໂດຍສົ່ງເສີມໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມຢ່າງກວ້າງຂວາງ, ເພີ່ມທະວີເອົາໃຈໃສ່ປະຕິບັດບັນດາມາດຕະການປ້ອງກັນ ເພື່ອຫຼຸດຜ່ອນຄວາມເສຍຫາຍຈາກໄພພິບັດ, ການຄວບຄຸມຊ່ວຍເຫຼືອແກ້ໄຂສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດ ທີ່ຮັບປະກັນຄວາມທົນທານ, ປອດໄພໃນອະນາຄົດ, ລວມທັງວຽກງານການແກ້ໄຂລະເບີດບໍ່ທັນແຕກທີ່ຍັງຄົງຄ້າງໃຫ້ມີປະສິດທິຜົນຫຼາຍຂຶ້ນ. ສືບຕໍ່ເອົາໃຈໃສ່ຕັ້ງໜ້າປະຕິບັດນະໂຍບາຍໃຫ້ການຊ່ວຍເຫຼືອແກ່ຜູ້ທີ່ມີຜົນງານປະຕິວັດຊາດໃນເປົ້າໝາຍບຸລິມະສິດໃຫ້ສຳເລັດໄວຂຶ້ນ, ແຕ່ສິ່ງສຳຄັນ, ພາກສ່ວນທີ່ຮັບຜິດຊອບຢູ່ກະຊວງ ແລະ ທ້ອງຖິ່ນ ຕ້ອງມີຄວາມຊັດເຈນທາງດ້ານຂໍ້ມູນ ແລະ ມີຄວາມເປັນເອກະພາບກັນ, ຫຼີກເວັ້ນປະຕິບັດນະໂຍບາຍຊ້ຳຊ້ອນ ຫຼື ບໍ່ຖືກເປົ້າໝາຍ, ພ້ອມທັງເອົາໃຈໃສ່ຕິດຕາມໃຫ້ເງິນນະໂຍບາຍທີ່ຮັບປະກັນດ້ານຄວາມໂປ່ງໃສ, ຍຸຕິທຳ ແລະ ສົ່ງມອບ ຫຼື ເບີກຈ່າຍ ໃຫ້ໄປຮອດໄປເຖິງເປົ້າໝາຍຢ່າງຄົບຖ້ວນ. ສົມທົບງົບປະມານຂອງລັດກັບການປະຕິບັດໂຄງການການສະແດງຄວາມຮູ້ບຸນຄຸນ, ກະຕັນຍູ ແລະ ປະກອບສ່ວນຈາກສັງຄົມຕໍ່ຜູ້ທີ່ມີຜົນງານຕໍ່ການປະຕິວັດ ແລະ ຕໍ່ປະເທດຊາດ. ວຽກງານຄຸ້ມຄອງ, ບໍລິຫານວຽກງານແຮງງານ ແລະ ສະຫວັດດີການສັງຄົມ ຕ້ອງໄດ້ຮັບການສ້າງຄວາມເຂັ້ມແຂງຕາມທິດຄຸ້ມຄອງດ້ວຍກົດໝາຍ ແລະ ລະບຽບການ ໃຫ້ມີຄວາມສັກສິດ, ໂດຍສຸມໃສ່ສ້າງ ແລະ ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍ ເພື່ອເປັນເຄື່ອງມືໃນການບໍລິຫານວຽກງານໃຫ້ມີຄວາມສັກສິດ, ເອົາໃຈໃສ່ການຈັດຕັ້ງຜັນຂະຫຍາຍນະໂຍບາຍ ແລະ ສ້າງວິໄສທັດ, ແຜນຍຸດທະສາດໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ ລະຫວ່າງສູນກາງ ແລະ ທ້ອງຖິ່ນໃຫ້ມີຄວາມກົມກຽວກວ່າເກົ່າ. ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນໃນປີ 2026 ຕາມທີ່ໄດ້ກຳນົດໃນແຕ່ລະດ້ານ, ໂດຍໃຫ້ມີການແບ່ງງານ, ແບ່ງຄວາມຮັບຜິດຊອບລະຫວ່າງກະຊວງ ແລະ ທ້ອງຖິ່ນຢ່າງຈະແຈ້ງ ເພື່ອພ້ອມກັນຈັດຕັ້ງປະຕິບັດ ໃຫ້ເກີດຜົນຢ່າງເປັນຮູບປະທຳຕົວຈິງ, ເພີ່ມທະວີການຮ່ວມມືກັບຕ່າງປະເທດ, ບັນດາປະເທດເພື່ອນມິດຍຸດທະສາດພາກພື້ນ ແລະ ສາກົນຢ່າງກວ້າງຂວາງ ເພື່ອຍາດແຍ່ງການລະດົມແຫຼ່ງທຶນ ແລະ ເຕັກນິກວິຊາການໃຫ້ຫຼາຍຂຶ້ນ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ. ມາຕໍ່ດ້ວຍຂ່າວພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ ໄດ້ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້ ພາຍໃຕ້ການເປັນປະທານຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ໃນພິທີ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ກໍໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງທາງອົງການໄອຍະການປະຊາຊົນຕະຫຼອດໄລຍະ 5 ປີທີ່ຜ່ານມາ 2021 ເຖິງ 2025. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ອ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 06/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 09/ກມສພ ລົງວັນທີ 16 ມັງກອນ 2026, ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຄຳມ່ວນ ສະບັບເລກທີ 13/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 16/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ສະບັບເລກທີ 03/ຄປຈ ລົງວັນທີ 19 ມັງກອນ 2026. ຕໍ່ຈາກນັ້ນ, ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ເປັນກຽດມອບບັນດາຄຳສັ່ງ ແລະ ນິຕິກຳເຫຼົ່ານັ້ນໃຫ້ແກ່ສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ສະຫາຍ ນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່ ແລະ ໄດ້ຮ່ວມກັນລົງນາມໃນບົດບັນທຶກ ມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ໃນໂອກາດດັ່ງກ່າວນີ້, ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ໃຫ້ກຽດໂອ້ລົມ ແລະ ກໍໃຫ້ທິດຊີ້ນຳຫຼາຍຢ່າງ, ໂດຍສະເພາະກໍແມ່ນໃຫ້ສືບຕໍ່ໃນການເອົາໃຈໃສ່ຜັນຂະຫຍາຍມະຕິຄຳສັ່ງ ກໍຄືແຜນການ, ແຜນງານ, ໂຄງການທີ່ວາງອອກນັ້ນ ໃຫ້ນຳໄປຄົ້ນຄວ້າ, ປຶກສາຫາລື ໃຫ້ມີຄວາມເຂົ້າໃຈເປັນເອກະພາບຢູ່ອົງການໄອຍະການປະຊາຊົນຢູ່ໃນແຕ່ລະຂັ້ນ ແລ້ວຜັນຂະຫຍາຍເປັນແຜນການກິດຈະກຳປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງ, ສືບຕໍ່ໃນການຮັກສາຄວາມສາມັກຄີພາຍໃນໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດປອດໃສຂາວສະອາດ ແລະ ມີຄວາມບໍລິສຸດຊື່ສັດ, ຈົງຮັກພັກດີຕໍ່ພັກຕໍ່ປະຊາຊົນຢ່າງເປັນປົກກະຕິຕໍ່ເນື່ອງ ແລະ ມີປະສິດທິຜົນຂຶ້ນກວ່າເກົ່າ, ເອົາໃຈໃສ່ໃນການພັດທະນາກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ ໃຫ້ຖືກຕ້ອງຕາມກົດໝາຍ, ອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ເຂົ້າເຖິງການບໍລິການທາງດ້ານກົດໝາຍໃຫ້ຫຼາຍຂຶ້ນ ແລະ ສາມາດໃຊ້ສິດເປັນເຈົ້າຂອງຕົນເອງໄດ້ຫຼາຍຂຶ້ນ, ສືບຕໍ່ໃນການເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ໃນມື້ວານນີ້ 23 ມັງກອນ 2026 ຄະນະພົວພັນຕ່າງປະເທດສູນກາງພັກ ໄດ້ເຜີຍແຜ່ເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມກັບເອກະສານມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນພິທີ ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ເຜີຍແຜ່ເອກະສານເຊື່ອມຊຶມມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານສິດເປັນເຈົ້າຂອງປະຊາຊົນ, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມນັ້ນ, ຍັງໄດ້ແນະນຳເພີ່ມຕື່ມໃຫ້ພະນັກງານຄະນະພົວພັນຕ່າງປະເທດສູນກາງພັກ ເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍນ້ຳໃຈຮັກຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້ດ້ວຍຄວາມເປັນເຈົ້າການ ແລະ ຮັບຜິດຊອບສູງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ ແລະ ຮັບປະກັນການເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ ເພື່ອເລືອກເຟ້ນໃຫ້ໄດ້ຜູ້ທີ່ຄົບມາດຖານເງື່ອນໄຂຢ່າງຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ, ເພື່ອເປັນຕົວແທນປົກປ້ອງເອົາສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮັບປະກັນຄວາມສະຫງົບໃຫ້ໄດ້ 100%, ຮັບປະກັນບໍ່ໃຫ້ມີບັດຕາຍ 100% ແລະ ຜູ້ທີ່ມີສິດປ່ອນບັດ ໃຫ້ໄປປ່ອນບັດດ້ວຍຄວາມສະໝັກໃຈ 100%. ຈາກນັ້ນ, ສະຫາຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ, ໂດຍໄດ້ຍົກໃຫ້ເຫັນເຖິງການກຳເນີດກຳລັງປະກອບອາວຸດ ແມ່ນເຫດການສຳຄັນປະຫວັດສາດຂອງຊາດລາວ, ທັງເປັນບາດລ້ຽວສຳຄັນສຳລັບການເຕີບໃຫຍ່ຂະຫຍາຍຕົວ ແລະ ຕັດສິນໄຊຊະນະຂອງຂະບວນການປະຕິວັດ ພາຍໃຕ້ການນຳພາຊີ້ນຳເດັດຂາດ ໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ. ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ປຽບເໝືອນແສງໄຟນ້ອຍໆ ທີ່ເປັນຈຸດເລີ່ມຕົ້ນຂອງທວນໄຟ ທີ່ມີລັດສະໝີເປັ່ງປະກາຍເປັນວົງກວ້າງໃຫຍ່ໄພສານ, ໄດ້ຮັບການສະໜັບສະໜູນຊ່ວຍເຫຼືອເຂົ້າຮ່ວມນັບມື້ນັບກວ້າງຂວາງຈາກມະຫາຊົນ, ເຮັດໃຫ້ກຳລັງປະກອບອາວຸດເຕີບໃຫຍ່ເຂັ້ມແຂງຂຶ້ນເປັນກ້າວໆ ຈົນສາມາດທັບມ້າງທຸກການຮຸກຮານທັງແບບເກົ່າ ແລະ ແບບໃໝ່, ກາຍເປັນກຳລັງແຮງແກ່ນສານຂອງການປະຕິວັດລາວ, ຍູ້ແຮງແນວທາງປ່ຽນແປງໃໝ່ສູ່ລວງເລິກທີ່ແຂງແຮງຮອບດ້ານໃນການນຳພາຂອງພັກໃນເງື່ອນໄຂໃໝ່, ສົມກັບນາມະຍົດກອງທັບລາວວີລະຊົນ ຂອງຊາດລາວວີລະຊົນ. ຄະນະບໍລິຫານງານຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກ ຫຼື ຄອສພ ໄດ້ມີການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ປະກາດການຈັດຕັ້ງຄະນະບໍລິຫານງານຊາວໜຸ່ມ ຄອສພ ສະໄໝທີ 5 ໃນມື້ວັນທີ 22 ມັງກອນ 2026 ນີ້ ໂດຍມີສະຫາຍ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ ພ້ອມດ້ວຍຄະນະຊາວໜຸ່ມຮາກຖານ, ໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ, ສະຫາຍ ພູວຽງ ພົງສະຫວັດດີ ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມ ຄອສພ ໄດ້ມີການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9, ເຜີຍແຜ່ຂໍ້ຕົກລົງວ່າດ້ວຍການປະກາດໃຊ້ກົດລະບຽບຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ແລະ ມະຕິຂອງກອງປະຊຸມໃຫຍ່ສະຫະພັນຊາວໜຸ່ມລາວສະໄໝທີ 1. ຈາກນັ້ນ, ສະຫາຍ ບຸນອຸ້ມ ລາຊະວົງ ຄະນະປະຈຳ ຮອງເລຂາຄະນະບໍລິຫານງານຊາວໜຸ່ມ ຄອສພ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍຸບເລີກຄະນະຊາວໜຸ່ມ ແລະ ໜ່ວຍຊາວໜຸ່ມໃນຂົງເຂດສື່ມວນຊົນ, ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງໜ່ວຍຊາວໜຸ່ມຂຶ້ນກັບທາງຄະນະຊາວໜຸ່ມໂຄສະນາອົບຮົມສູນກາງພັກ, ໂດຍເຫັນດີແຕ່ງຕັ້ງຄະນະຊາວໜຸ່ມຮາກຖານ ແລະ ໜ່ວຍຊາວໜຸ່ມຂົງເຂດສື່ມວນຊົນທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄອສພ ກໍຄືຄະນະຊາວໜຸ່ມຮາກຖານໂທລະພາບແຫ່ງຊາດລາວ, ເຊິ່ງປະກອບມີຫ້າໜ່ວຍຄື ໜ່ວຍຊາວໜຸ່ມລາຍການ ທສລ 1 ທສລ 3, ໜ່ວຍຊາວໜຸ່ມຂ່າວ ທສລ, ໜ່ວຍຊາວໜຸ່ມບໍລິການ ທສລ, ໜ່ວຍຊາວໜຸ່ມເຕັກນິກ ທສລ, ຄະນະຊາວໜຸ່ມຮາກຖານວິທະຍຸກະຈາຍສຽງແຫ່ງຊາດລາວ, ເຊິ່ງປະກອບມີສາມໜ່ວຍທີ່ຂຶ້ນກັບ ກໍຄື ໜ່ວຍຊາວໜຸ່ມບໍລິຫານຂ່າວ ແລະ ລາຍການ ວສລ, ໜ່ວຍຊາວໜຸ່ມເຕັກນິກການສຽງ ໄອທີ ແລະ ເຄື່ອງສົ່ງ ວສລ, ໜ່ວຍຊາວໜຸ່ມພາສາຕ່າງປະເທດ ແລະ ຊົນເຜົ່າ ວສລ, ໜ່ວຍຊາວໜຸ່ມກົມສື່ມວນຊົນ, ໜ່ວຍຊາວໜຸ່ມສຳນັກຂ່າວສານປະເທດລາວ ແລະ ໜ່ວຍຊາວໜຸ່ມພາສາຕ່າງປະເທດ. ພ້ອມດຽວກັນນັ້ນກໍໄດ້ຜ່ານມະຕິຕົກລົງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 1045/ສປຊ ຂໍອະໄພ 1045/ສຊປລ ລົງວັນທີ 17 ທັນວາ 2025 ວ່າດ້ວຍການແຕ່ງຕັ້ງເພີ່ມຕື່ມຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄອສພ ສະໄໝທີ 5 ຈຳນວນແປດສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະຊາວໜຸ່ມຮາກຖານ, ຄະນະໜ່ວຍຊາວໜຸ່ມທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມ ຄອສພ ແລະ ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານຊາວໜຸ່ມ ຄອສພ ສະໄໝທີ 5. ໃນກອງປະຊຸມ, ບັນດາຜູ້ທີ່ເຂົ້າຮ່ວມກອງປະຊຸມໄດ້ພ້ອມກັນຮັບຟັງເຖິງແຜນພັດທະນາວຽກງານຊາວໜຸ່ມ ຄອສພ ນັບແຕ່ 2026 ເຖິງ 2030 ແລະ ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ສະມາຊິກຊາວໜຸ່ມທີ່ພົ້ນກະສຽນເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຈຳນວນ 26 ສະຫາຍ, ຍິງສີ່ສະຫາຍ. ໃນໂອກາດດັ່ງກ່າວນີ້, ສະຫາຍນາງ ວິລະວອນ ພັນທະວົງ ກໍໄດ້ໃຫ້ກຽດໂອ້ລົມ ເພື່ອເປັນທິດຊີ້ນຳໃຫ້ແກ່ທາງຄະນະບໍລິຫານງານຊາວໜຸ່ມ ຄອສພ ກໍຄືສະມາຊິກຊາວໜຸ່ມ ສືບຕໍ່ໃນການເອົາໃຈໃສ່ໃນການຈັດຕັ້ງປະຕິບັດແຜນພັດທະນາວຽກງານຊາວໜຸ່ມໃນໄລຍະ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ໃນທຸກໆວັນເສົາ ພວກເຮົາຈະມີຂ່າວບັນເທີງ.